ກຽມເຮັດອາຫານແລ້ວເນາະ ແມ່ນບໍ່? ຈັກໜ້ອຍ ບັດ 3 ໂມງຊິເຮັດ. ຊິເຮັດຫຍັງກິນມື້ນີ້ໃຫ້ຊາວບ້ານ? ໝູ ຊີ້ນໝູຂອງນ້າບ່າວອານົງຊື້ມາໃຫ້ໝູ. ໂອ້ ບັດນີ້ຈັກຄາບຊ່າງກິນເຂົ້ານຳນ້ອງນີ້? ສາມຄາບບໍ່? ເຊົ້າ ແລງ ເພນບໍ່? ຕອນເຊົ້າ ຕອນເພນ. ຕອນແລງຄັນມີແນວກິນອາຫານ ເຂົາກິນຄືກັນຕອນແລງ ແຕ່ວ່າບໍ່ມີ ມີແຕ່ຕອນເຊົ້າກັບຕອນເພນ. ບາງມື້ກະສາມຄາບ ບາງມື້ກະສອງເນາະ. ໂດຍ. ຊິແລ້ວແລ້ວເຮືອນນ້ອງເດີມພີ່ນ້ອງ. ງ່າຍໆ ກໍຄືວ່າໄດ້ແລ້ວ 30% ນີ້ ຕັ້ງແບບນີ້ໄດ້ແລ້ວເນາະ 30% ເນາະ. ທາງນີ້ເຮັດອີ່ຫຍັງ? ເຮັດລອກໄກ່. ລອກໄກ່. ເອີ. ອໍ. ເບິ່ງວ່າຕົວໃດມັນຊື່ໆ ອຽດໆ. ເນາະ ຕັດພາບມາອີກພີ່ນ້ອງເອີຍ ຕໍ່ຈາກຄລິບທີ່ແລ້ວເນາະ ຫຼັງຈາກຝົນຕົກ ກໍມາເບິ່ງຊ່າງເຂົາຍັງເຮັດຄືເກົ່າພີ່ນ້ອງ ເລີ່ມລົງມືທຳ. ພຸ້ນ ຊ່າງຢູ່ເທິງພຸ້ນ ທາງພຸ້ນ ນີ້ກໍນ້ອງເດັ່ນ ເອີຍ ອຶບ ອຶບ ອຶບ. ເມື່ອຍບໍ່? ເມື່ອຍ. ເຫັນໂຄງຮ່າງແລ້ວ ຖືວ່າໂອເຄຢູ່ ເຫັນໂຄງຮ່າງ ເລີ່ມຕອກ ເລີ່ມປາກ ໄດ້ເຫັນແຫຼະ. ສ່ຳນີ້ພໍດີບໍ່? ໂອ້ຍ ຄັກແລ້ວເດ້. ຄັນວ່າມັນສູງໂພດກໍຂີ້ໄລ່ເນາະ ມັນແງນໂພດກໍບໍ່ງາມເດ້. ແມ່ນ ວ່າເທີບໂພດກໍບໍ່ງາມ ສ່ຳພໍດີ ພໍດີໂລດ. ເອີ ໄດ້ແລ້ວ ບໍ່ແງນດອກ ພໍດີງາມ ພີ່ນ້ອງເອີຍເນາະ. ສະບາຍດີນ້ອງເດັ່ນເດີ. ໂດຍ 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 ພໍດີງາມສ່ຳນັ້ນ. ບໍ່ປຽກບໍ່ ມື້ໜຶ່ງບໍ່ ຝົນຕົກແຮງ. ເອົາໄວ້ນັອດນີ້ ໄວ້ຢູ່ເຮືອນເດີ ເພາະວ່າຈັ່ງໃດເພິ່ນເຈາະເພິ່ນຫຍັງແລ້ວກໍຊິໃສ່ເດີ ເພື່ອມັນເສຍ. ນັອດຊື້ມາເດີຊ່າງເອີຍ ລວດເລັວທັນໃຈ ມີແຕ່ເຈາະໃສ່ໂລດ. ໄມ້ກະກົບ ໜ້າຈະເບິດແລ້ວພີ່ນ້ອງ ເຂົາເຈົ້າກົບເນາະ ກົບແລ້ວ. ເປ ໃຫ້ເຫັນເສົາເດີພີ່ນ້ອງເດີ. ນີ້ໆ ເສົາ ເສົາ ເຂົາເຈົ້າເລີ່ມຕັດເລີ່ມຕອກແລ້ວເນາະ ຕອກແລ້ວພີ່ນ້ອງ ຕອກບ້ານນ້ອງເດີມ. ຕອກພ້ອມກັນເລີຍ ເບິ່ງໜຶ່ງຕອກ ເບິ່ງໜຶ່ງຕັດ ເບິ່ງໜຶ່ງຕັດ. ຮຽບຮ້ອຍ ຕັດເບິ່ງໜຶ່ງ ໂອເຄ ໂຍມເປັນຫຍັງ ມາໂລດ ຂຶ້ນໄປນັ່ງເບິ່ງ ມາຊົມວິວຢູ່ເທິງ ຂຶ້ນໄປນັ່ງເບິ່ງດອກ ແມ່ນຫຍັງດອກ. ເອີ ກໍຖ່າຍໄປພຸ້ນ ເຫັນໝົດ ເຫັນໝົດ ແມ່ນ ສູງຈົນດອດແລ້ວເນາະ ແມ່ນ. ຕອກ ຕອກ. ກົດແລ້ວ ກົດແລ້ວພີ່ນ້ອງ. ຜູ້ເຖົ້າຕອກເປັນຢູ່ເດ້. ເອົາລົງສາຍໄຟ ບັດນີ້ເຈົ້າລົງໄປເບິ່ງອັນນັ້ນ ລົງກໍໄດ້ ເຈົ້າໄປເບິ່ງໄມ້ໂຕໃດມັນຊື່ໆ. ນີ້ຊ່າງເຂົາເຈົ້າເຮັດລວດເລັວເລີຍພີ່ນ້ອງເອີຍ. ນີ້ ໂອ້ ລວດເລັວ ຈົນວ່າໄດ້ເຫັນແລ້ວເນາະ ນີ້ ໄດ້ເຫັນໂຄງຮ່າງແລ້ວ. ເລີ່ມງາມແລ້ວເດ້. ເບື້ອງນີ້ເປັນທາງໜ້າເດີພີ່ນ້ອງເດີ ເບື້ອງນີ້ເດີ. ອັນນີ້ເປັນທາງໜ້າ ຄັນໄດຂຶ້ນແມ່ນວ່າເບື້ອງນີ້ເນາະພີ່ນ້ອງເນາະ. ນີ້ ຫ້ອງນອນແມ່ນເບື້ອງພຸ້ນ ສອງຫ້ອງ. ຊ່າງສາມຄົນໃນເທິງເນາະ ແມ່ນເບິດເລີຍ. ເອົາ ເອົາ ມື້ນີ້ໃຫ້ຈອກໜຶ່ງເບິ່ງຫັ້ນ. ນີ້ ຂອງແທ້ເດ້ ເຂົ້າເລີຍ. ຈຳເລີຍ ຈຳເລີຍເນາະ. ຖືກກະຕູນແນ່ຕິ ຖືກແຕ່ໄມ້. ເມື່ອຍແລ້ວບໍ່? ຕອກໄມ້ນີ້ກໍເມື່ອຍແລ້ວ. ໂອ້ຍ ປະຈຳຕົວ ກີ້ນີ້ໄປເອົາເງິນ ທີ່ແມ່ເພິ່ນຝາກມາ ວ່າຈັ່ງໃດກໍຊິໃຫ້ອ້າຍດູແລ. ລົງມາທາງບໍ່ເຈັບບໍ່? ທອດບໍ່? ນີ້ເດ້ນີ້ ແຕ່ຊຳຕໍ່ ຕໍ່ ແຕ່ຜູ້ຢູ່ມັນຕິດກັນ ຢູ່ມັນຕິດ ແປ້ນຢູ່ແຊນແຊນ. ທອດເຫຼັກຕະປູ. ພະລັງຄົນ ພະລັງມາ ຄືບໍ່ເອົາຕະປູຕົວໃໝ່ແລ້ວ ຄືບໍ່ເອົາຕະປູຕົວໃໝ່ໂລດ. ເອົາຕະປູຕົວລະກົດໆ ເລີຍ. ໄດ້ເຫັນໂຄງຮ່າງແລ້ວ ໄດ້ເຫັນໂຄງຮ່າງແລ້ວ. ເຮັດອີຫຍັງ? ບໍ່ ໃສ່ຊົ່ວອັນນັ້ນ ຊິຍົວໂຕນີ້ເລີຍ. ເຮັດໂຕນີ້ແລ້ວກ່ອນ ມັນລະຈັ່ງເຮັດຝ່າຍດຽວ. ໃສ່ຊິຍົວໂຕນີ້ກ່ອນ ເຮົາຈຶ່ງໄລ່ສັງກະສີຄັກມັນ. ໃສ່ກໍໃສ່ ນັ້ນນະ ຂັດກັນບໍ່ໄດ້. ງານບໍ່ເດີນ. ແຕ່ບໍ່ໄລ່ບັດດຽວເລີຍ ໂຕນັ້ນກັບໂຕນີ້. ໂຕໃດກໍໄດ້ກ່ອນ. ມັນຈະຈັບເສັ້ນຄືວົງຢາແຫຼະ ເຮົາເບິ່ງດີເລີຍ. ທາງນີ້ກ່ອນ ນີ້ ໂຕນີ້ເຮົາເບິ່ງຄັກ. ທາງນີ້ບໍ່? ທາງນີ້ກ່ອນ. ທາງນີ້ກ່ອນ ເຮົາແນ່ໄດ້ເປັນ. ເອົາຕົວຊື່ເລີຍເດີ. ຕົວຢ້ານມັນຕົກເດ້ ສັງກະສີ ຢ້ານເຂົາຕີແລ້ວຕົກ. ວ່າຢ້ານແຕ່ຕົກ. ໄປໄວ້ ເກັບແລ້ວພັກແຜ່ວ ຜູ້ເອົາແຜ່ວ ຍັງແທກໂດຍສາຍຕາພີ່ນ້ອງ. ສາຍຕາ ແ ຕ່ພີ້ບໍ່? ບໍ່ ອ້າຍຊ່າງ ໃສ່ແຕ່ນີ້ເນາະ. ໃສ່ດ້ວຍສາຍຕາ ຊ່າງມາດຕະຖານ. ກາຍກ່ອນບໍ່? ກາຍປຶບກໍຈະຮູ້ວ່າອັນນອນຫຼືບໍ່ນອນ. ເຫັນຈ້ະ? ກາຍກ່ອນຈັ່ງຮູ້. ກາຍກ່ອນຈັ່ງຮູ້ເດ້. ສາຍຕາເບິ່ງຖະໜັດເນາະ. ແມ່ນເດ້. ຖືວ່າມີໂອກາດເນາະ ເພາະວ່າມື້ນີ້ກໍວັນທີ 25 ໄມ້ນີ້ມັນກົງຄືເທິງບໍ່ ຫຼືກົງ ໜ້າຈະວັນທີ 10 ນີ້ ຂອງເດືອນ 5 ໜ້າຈະແລ້ວ ບາງທີໜ້າຈະເສັດ. ດີ ພໍດີ ນັ້ນແຫຼະ ຄິດເລີຍ. ຮຽນຫຼາຍກໍບໍ່ດີເນາະ ພໍດີວ່າ. ເບິ່ງຫຼາຍຄົນໄດ໋. ຂີດເລີຍ. ເລື່ອງ ໃນເລື່ອງ ເພາະວ່າທາງໜ້າ ເບື້ອງໜ້າ ລະວັງຕົກເດ້. ເອົາລົງກ່ອນ ຈຽນຕົວນັ້ນ ແທກຄວາມຍາວ ແທກຄວາມຍາວ ຈຽນ. ໂອ້ ອັນນັ້ນຕິ ເອົາບິກ ເອົາກະຍາລະຊິເຫັນ. ປ່ອຍ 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 ປ່ອຍເລີຍ ເອີ. ເບິ່ງ ເອີ ຊ່າງແທກ ຕີນເສົາ ເບິ່ງເດີ ປະມານສ່ຳແອວເນາະ ຕີນເສົາປະມານສ່ຳແອວນີ້ແຫຼະ. ເກັບຜັກແລ້ວບໍ່ ນ້ອງເດີມ? ເຮັດເກັບຜັກແລ້ວບໍ່? ໂດຍ ເກັບແລ້ວ. ສະບາຍດີນີ້. ໂດຍ ສະບາຍດີ. ກຽມເຮັດອາຫານແລ້ວເນາະ ແມ່ນບໍ່? ຈັກໜ້ອຍ ບັດ 3 ໂມງຊິເຮັດ. ຊິເຮັດຫຍັງກິນມື້ນີ້ໃຫ້ຊາວບ້ານ? ໝູ ຊີ້ນໝູຂອງນ້າບ່າວອານົງຊື້ມາໃຫ້ເມື່ອວານ. ຊິເຮັດແບບໃດກິນ ຊິຂົ້ວຫຼືຊິຕົ້ມ? ແນວໃດເຂົາສັ່ງເຮັດແນວນັ້ນ. ບໍ່ ບັດນີ້ເຈົ້າຕ້ອງເຮັດກ່ອນໃດ ເຮັດກ່ອນເຂົາຈຶ່ງຊິຮູ້ບໍ່? 3 ໂມງຈຶ່ງເຮັດ. ນີ້ຈັກໂມງແລ້ວນີ້? 2 ໂມງ. 2 ໂມງ. ໂດຍ. ມີແຕ່ເກັບຜັກເກັບອັນນັ້ນໄວ້ຖ້າ. ວັນນີ້ຊິຮູ້ບໍ່ເມນູຊິເຮັດຫຍັງ? ເມນູຊິຕົ້ມບໍ່ ຫຼືຊິຂົ້ວ ຫຼືຊິແກງ ຫຼືຊິລາບ? ບໍ່ຮູ້. ບໍ່ຮູ້. ແລ້ວນ້ອງຮູ້ແລ້ວ ນ້ອງລາວຍັງບໍ່ທັນຮູ້ພີ່ນ້ອງເອີຍ ເພາະວ່າຊິເຮັດຫຍັງກິນນີ້. ກະວ່າຊິພໍຢູ່ບໍ່ຊີ້ນໝູ? ພໍ. ຍັງຫຼາຍບໍ່? ຍັງຫຼາຍ. ຍັງຫຼາຍຢູ່ເນາະ. ໂດຍ. ກະວ່າພໍ ເພາະວ່ານ້ອງວ່າ ບ່າວນ້ອງລາວຊື້ມາເຊົ້ານີ້ບໍ່? ມື້ວານ. ມື້ວານນີ້. ໂດຍ. ບັດນີ້ນ້ອງໄປປະໃສບັດນີ້? ປະໃນຕູ້ເຢັນເອື້ອຍ. ຕູ້ເຢັນເອື້ອຍ. ໂດຍ. ໂອ້ ນີ້ຕູ້ເຢັນຢູ່ເທິງນີ້ພີ່ນ້ອງເອີຍ. ເດ້ ໃກ້ແລ້ວ ປະມານຮອດວັນທີ 10 ນີ້ໜ້າຈະຂຶ້ນແຫຼະວ່າບໍ່? ໃນວັນທີ 10. ຍັງບໍ່ຮູ້. ໃຫ້ກຳລັງໃຈນ້ອງພີ່ນ້ອງເອີຍ ເພາະວ່າຕາມທີ່ບ່າວໂກຄິດນີ້ ຕາມເບິ່ງແຜນນີ້ເນາະ ໜ້າຈະວັນທີ 10 ນີ້ ໜ້າຈະໄດ້ຂຶ້ນແຫຼະ. ເພາະວ່າແລ້ວຝົນຕົກ ບໍ່ຮູ້ ເຮົາຕ້ອງໃຊ້ເວລາ. ໃຊ້ເວລາຮອດວັນທີ 10 ນີ້ແຫຼະ ຮອດນັ້ນ ຖ້າວ່າກາຍຫັ້ນກະບໍ່ວ່າກັນ. ໂດຍ. ຖ້າໄວແຮ່ງດີ ແຮ່ງນ້ອງໄດ້ຂຶ້ນໄວ. ຝົນກໍຫາເບິດ ບໍ່ປຽກບໍ່ ຜ້າຫົ່ມເຈົ້າຄິດນີ້ ປຽກຢູ່ບໍ່? ຜ້າຫົ່ມປຽກບໍ່? ປຽກແຕ່ບໍ່ຫຼາຍ. ອໍ ປຽກຊ້ຳຊຶມ. ອໍ ມາແລ້ວບໍ່ເຂົ້າ? ມາແລ້ວສອງຄຸ. ສອງຄຸ. ໂດຍ. ມາສຳລັບເພື່ອລ້ຽງແຂກເນາະ. ໂດຍ. ທີ່ມາຊ່ວຍນ້ອງໃນມື້ເຊົ້າ ພີ່ນ້ອງເອີຍ ເຂົາເຈົ້າຍໍເຮືອນປະມານ 10 ປາຍ 30 ປາຍຄົນ ຖືວ່າຫຼາຍເຕີບເດ້. ຄົນເບິດບ້ານບໍ່? ໂດຍ. ເບິດບ້ານເນາະ ເຂົາເຈົ້າມາຍໍ. ໂດຍ. ແຕ່ລະເທື່ອເດ້ ເຂົາເອີ້ນມາຍໍຫັ້ນ ກະລ້ຽງເຂົ້າໃຫ້ເຂົາຢູ່ບໍ່? ລ້ຽງ. ແບບວ່າເຮືອນຜູ້ອື່ນນະ ເຂົາໃຫ້ໄປຍໍຫັ້ນ ເຂົາກະລ້ຽງຢູ່ບໍ່? ແບບວ່າຄືຜູ້ເຈົ້າລ້ຽງອີ່ຫຍັງ? ລ້ຽງຄືກັນ. ເຂົາລ້ຽງຈັກຄາບ? ຄາບໜຶ່ງບໍ່ ຫຼືວ່າສອງຄາບ? ຍໍແລ້ວເຂົາກະລ້ຽງ ຕອນແລງລ້ຽງກັນນັ້ນເລີຍ. ຍໍແລ້ວເຂົາກະລ້ຽງ. ໂດຍ. ບັດນີ້ຕອນແລງເຂົາກະລ້ຽງອີກ. ໂດຍ. ສະແດງວ່າສອງຄາບເນາະ. ໂດຍ. ສອງຄາບ ພີ່ນ້ອງເອີຍ ເຂົາເຈົ້າລ້ຽງ. ມື້ແລງນ້ອງກະລ້ຽງມີແຕ່ຄາບດຽວ ແຕ່ວ່າ ໂດຍ ມີແຕ່ມື້ແລງເນາະ. ໂດຍ. ເຮົາລ້ຽງຄາບດຽວມື້ແລງ ພີ່ນ້ອງເອີຍ ເພາະວ່າມື້ເຊົ້າເຂົາເຈົ້າໄປເຮັດວຽກເນາະ. ໂດຍ. ເຮັດວຽກຂອງໃຜຂອງລາວ. ບ່າວໂກ້ກະເຫັນແຕ່ໃນຄລິບທີ່ວ່າເຂົາເຈົ້າຖ່າຍຊື່ໆ. ເຫັນເຂົາເຈົ້າຖ່າຍວ່າຍໍມື້ເຊົ້ານີ້ ເພາະວ່າບ່າວໂກ້ເອງກໍບໍ່ໄດ້ມາ ເພາະວ່າເຮືອນໄກເນາະ. ຕາກຢູ່ບໍ່ ມາແປກເຈົ້າ? ຕາກໃຫ້ມັນນ້ຳອອກເບິດ. ໃຫ້ນ້ຳມັນຊຶມອອກໝົດເນາະ. ໂດຍ. ພາສາພະເຈົ້າເອີ້ນແມ່ນຫຍັງ ໄມ້ແປກ ຈື່ບໍ່? ອາງໍ. ອາງໍ. ໂດຍ. ອາງໍຄືໄມ້ແປກເນາະ ເຂົາເຈົ້າດັງໄຟ. ພໍດີແລ້ວເຈົ້າ ສ່ຳຊິດັງແລ້ວສ່ຳນັ້ນ. ໂດຍ. ກະວ່າຮອດບໍ່ 4-5 ເດືອນ ຮອດບໍ່? ຮອດ. ກະວ່າ 4-5 ເດືອນເນາະ. ເພາະເບິ່ງບັກໃຫຍ່ເດ້ ຕົ້ນໃຫຍ່ເຕີມເດ້. ເຮົາເອົາມາແຕ່ເຮືອນພຸ້ນແຫຼະພີ່ນ້ອງເອີຍ. ມື້ນີ້ຊິໄປໃສຕໍ່ເນາະ? ຊິໄປໃສ? ເກັບຄົບເບິດແລ້ວບໍ່ຜັກ? ເກັບຄົບເບິດແລ້ວ. ຍັງ. ຍັງຜັກອີ່ຫຍັງ? ຜັກໃບຂີ້ຫູດ ແລ້ວກະຫົວສີໄຄ. ໂອ້ ນີ້ບໍ່? ໂດຍ. ອັນນີ້ເປັນສວນຂອງເອື້ອຍບໍ່ ຕອນນີ້? ໂດຍ. ໂອ້ ບັດນີ້ນ້ອງກໍຢາກໄດ້ສວນຜັກຢູ່ບໍ່? ຢາກໄດ້ ແຕ່ວ່າດິນມັນແຄບ. ບັດນີ້ອ້າຍຊິແນະນຳເດີ. ບັດນີ້ອ່າງນ້ຳພະເຈົ້າຊິຍ້າຍໄປຄືນບໍ່ ໄປໝ່ອງນັ້ນ? ຍັງບໍ່ທັນຮູ້. ໂອ້ ຄັນບໍ່ຍ້າຍໄປຫັ້ນ ພີ້ ນ້ອງເຮັດບ່ອນນີ້ແຫຼະ ອັນນີ້ຫັ້ນ ສວນຜັກຫັ້ນ. ແຕ່ຮອດເຄິ່ງນີ້ເນາະ ເບິ່ງລຸ່ມກໍດິນເຂົາແລ້ວເນາະ. ໂດຍ. ຍາກ. ນີ້ກະທາງ. ເພາະອັນນີ້ກໍເສັ້ນທາງແລ້ວນີ້ ໝ່ອງທີ່ເຮົາຢືນນີ້ ເຂົາກໍຊິຫຍັບຢູ່ຕິ ຮົ້ວຫຼັງຕົວນີ້ນີ້. ຮະ? ຫຍັບ ຫຍັບ. ຖ້າຂະຫຍັບມັນໜ້າຈະໄດ້ ເສັ້ນທາງໄປຫັ້ນ. ຖ້າສ່ຳນີ້ນີ້ຍາກອີກ ເຂົາເຈົ້າອ່ຽວບ່ອນນັ້ນມັນຍາກ ບ່ອນສາກຫັ້ນ. ຕ້ອງໄດ້ຫຍັບຕົວນີ້ ຕົວນັ້ນອີກ ຂະຫຍັບລົງອີກ ເພື່ອໄດ້ລົດຕອກໆເຂົ້າໄປ. ຈັກຫຼັງຢູ່ນີ້ ນີ້ມີແຕ່ຫຼັງດຽວແມ່ນບໍ່? ໂດຍ. ໂອ້ ມື້ນີ້ເຂົາອອກທາງນັ້ນກໍບໍ່ໄດ້. ລືມ ສອງຫຼັງ ສອງຫຼັງ. ສອງຫຼັງ. ໂດຍ. ໂອ້ ເຂົາທ່ຽວມາທາງນີ້ບໍ່? ໂດຍ. ມີແຕ່ທາງນີ້ບໍ່? ທາງນີ້ ທາງພຸ້ນກໍໄປໄດ້ຄືກັນ ແຕ່ວ່າເຂົາຢາກໄປທາງນີ້. ກໍຢາກໄປທາງ ຄິດວ່າເຂົາຢາກມາທ່ຽວທາງນີ້. ເອົ້າ ຂອບໃຈນ້ອງ. ເອົ້າ ບັດນີ້ບ່ອນນ້ອງໜຶ້ງເຂົ້າເດ້ ຢູ່ເທິງຄື ຢູ່ເທິງບໍ່ ຫຼືຢູ່ລຸ່ມ? ຢູ່ລຸ່ມກະ ຄັນຕອນແລງແບບໜຶ້ງເຂົ້າ ຢູ່ລຸ່ມກະໜຶ້ງ ຢູ່ເທິງເຮືອນກະໜຶ້ງ. ໂອ້ ໜຶ້ງພ້ອມກັນເລີຍ. ໂດຍ. ໂອ້ ບັດນີ້ ຈັກຄາບຊ່າງກິນເຂົ້ານຳນ້ອງນີ້? ສາມຄາບບໍ່? ເຊົ້າ ແລງ ເພນບໍ່? ຕອນເຊົ້າ ຕອນເພນ. ຕອນແລງຄັນມີແນວກິນອາຫານເຂົາກິນຄືກັນຕອນແລງ ແຕ່ວ່າບໍ່ມີ ມີແຕ່ຕອນເຊົ້າກັບຕອນເພນ. ບາງມື້ກະສາມຄາບ ບາງມື້ກະສອງເນາະ. ໂດຍ. ງ່າຍໆ ຄືມື້ໃດນ້ອງມີອາຫານ ເຂົາກະຊິກິນນຳ ມື້ໃດບໍ່ມີກະເຂົາບໍ່ໄດ້ກິນ ເຂົາກິນແຕ່ຄາບເຊົ້າ. ເອົາ ແຕ່ລະເທື່ອນ້ອງເຮັດອີ່ຫຍັງໃຫ້ເຂົາກິນຕອນເຊົ້າຫັ້ນ? ມີກັບປາປ໋ອງ ແລ້ວກະສົ້ມ. ມີກັບປາປ໋ອງ ແລ້ວກະສົ້ມ. ໂດຍ. ມື້ນີ້ເຮັດ ມື້ນີ້ເຮັດອີ່ຫຍັງມື້ນີ້? ເມນູອີ່ຫຍັງ? ຊີ້ນໝູ. ໂອ້ ຕອນເພນຫັ້ນບໍ່? ໂດຍ. ກວາດຊີ້ນໝູພີ່ນ້ອງ ຊີ້ນໝູໂຕບ່າວອານົງຊື້ບໍ່? ໂດຍ. ໂອ້ ເພາະວ່າມີຜູ້ໃຫຍ່ໃຈດີເພິ່ນເນາະ ຝາກເງິນທາງບ່າວອານົງ ຫຼືວ່າໃຫ້ບ່າວອານົງເປັນສະພານບຸນ ຊື້ແນວຢູ່ແນວກິນໃຫ້ນ້ອງ ເພື່ອລ້ຽງຊ້າງເນາະ ເພື່ອລ້ຽງຊ້າງ ໃຫ້ອາຫານຊ້າງ ໃຫ້ທີມງານເຂົາເຈົ້າ ເພາະມັນມີສາມຄົນ ສີ່ເທິງນ້ອງເດີມ ຫ້າເທິງນ້ອງເດັ່ນ ມັນກະຫ້າຄົນ ເຂົາເຈົ້າເຮັດນຳກັນ ແລ້ວກະທີມງານ ພີ່ນ້ອງເອີຍ. ຂອບໃຈເນາະ. ໂດຍ ຂອບໃຈຄືກັນ. ດຽວເຮົາໄປຖ່າຍທາງນີ້ກ່ອນ. ພີ່ ໂອ້ໂທ້ ເບິ່ງ ຊິແລ້ວແລ້ວເຮືອນນ້ອງເດີມພີ່ນ້ອງ. ງ່າຍໆ ກະຄືວ່າໄດ້ແລ້ວ 30% ນີ້ ຕັ້ງແບບນີ້ໄດ້ແລ້ວເນາະ 30% ເນາະ ງ່າຍໆ ຄືວ່າ ເຮືອນລາວນີ້ ຍັງແຕ່ພະເບິດທາງ ປອງຈົງໂລງ ເຫັນບໍ່? ລາວນອນຢູ່ໃນນີ້ແຫຼະ. ເບິ່ງເດີ ນີ້ ພີ່ນ້ອງອ່ານເປັນຢູ່ບໍ່? ຜູ້ໃດອ່ານເປັນກະຄອມເມັນມາແດ່ເນາະ ແຕ່ວ່າບ່າວໂກຊິບໍ່ບອກເດີວ່າບ້ານອີ່ຫຍັງ. ຜູ້ໃດຮູ້ກະຄອມເມັນມາເນາະ. ໂອ້ ໝາກມ່ວງເກືອບເບິດ ສ້າງ. ເຮັດອີ່ຫຍັງ? ທາງນີ້ເຮັດອີ່ຫຍັງ? ເຮັດລາບໄກ່. ລາບໄກ່. ເອີ. ອໍ ໄກ່ກະໄກ່ເຂົານະ ເຂົາຈັກເມນູໃຫ້ຈັກ ລາບໄກ່. ຄືບໍ່ມາຕອກຢູ່ນອກແລ້ວໂຈມເຂົ້າໃນ? ຮະ? ຄືບໍ່ຕອກຢູ່ນອກແລ້ວໂຈມເຂົ້າໃນ? ເທີນແລ້ວເນາະ ຕອກເລີຍ. ຈັກໂຕໄກ່ນີ້? ນີ້ບໍ່? ບໍ່ ໄກ່ຜູກແມ່. ອໍ ຈັກໂຕໄກ່ຈ້ະ? ໂຕໜຶ່ງ. ໂຕໜຶ່ງ. ໂດຍ. ໄກ່ໂຕແມ່ບໍ່? ໂດຍ. ເກືອບໍ່? ເຮັດລວກໄກ່ ໂຕດຽວບໍ່ໄກ່ຈ້ະ? ວັນນາ. ບໍ່ໄດ້ຂອດໆເລີຍ. ບັດນີ້ຊິມຸງອີກບໍ່ບັດນີ້? ບໍ່ ບໍ່ໄດ້ມຸງ. ບໍ່ໄດ້ມຸງ. ເອີ. ຊິປະ ເລີຍ. ຊິປະແບບນີ້ເລີຍບໍ່? ເອີ. ເອີ. ຫ້ອຸກອດອຸກອກ. ເອົາໂລດ ໂຕນັ້ນບໍ່ຄົດດອກ ຕະປູກຸບ. ຄົກໄກ່. ຕໍ່ໄປກໍຊິໄດ້ໃຊ້ໄດ້ຫາກັນອີກ. ນີ້ຖືວ່າເປັນເຮືອນຫຼັງແລກນະ ເຮືອນຫຼັງແລກຂອງທີມງານລາວໃຕ້. ເຈົ້າປິ່ນເບື້ອງຊ້າຍໄດ້ບໍ່? ເຈົ້າປິ່ນຈັ່ງຊີ້ ຈັ່ງຊີ້ໄດ້ບໍ່? ເອົາເບື້ອງນີ້ຂຶ້ນເທິງເດີ. ໂຕນີ້ຊິເອົາໄປໃສ່ຂ້າງໜ້າ. ຫຼັງແລກນີ້ຄືໂຕນີ້ເລີຍ ແຖວທີ່ບໍ່ຕຽງເຮັດເນາະ ຕຽງກັບທີມ. ເບິ່ງຊິຢຽບໃຫ້. ເອົາ ຊິຢຽບໃຫ້. ເກົ່າເດີ. ແບບນີ້ນີ້ຄືຄັ້ງແລກ ຫຼັງແລກເນາະ. ແມ່ນໆ ຕາມເບິ່ງ ຕາມເບິ່ງຕົວຈິງວ່າອອກມາໄດ້ສວຍງາມສ່ຳໃດເນາະ. ແຕ່ເບິ່ງຄືໂຄງຮ່າງມັນຂຶ້ນ ນີ້ຈະເອົາມາໃສ່ຕົວນີ້ນີ້. ນີ້ ມັນທາງຂ້ອຍນີ້ເບິ່ງ ໄດ້ບໍ່? ຕົວນັ້ນເຂົາຕີເອົາກໍ ມ້າງອີກບໍ່? ຊິມ້າງອີກບໍ່? ຖອດອີກບໍ່? ຖ້າຖອດມານີ້ເບື້ອງໜຶ່ງຈະຢູ່ຫັ້ນ ໄດ້ບໍ່? ໂອ້ ຊິຕັດອີກບໍ່ຫັ້ນ? ແມ່ນ. ມື້ວັນເສົາບໍ່? ວັນສຸກບໍ່? ເສົາ. ມື້ວັນເສົາ ມື້ວັນອາທິດ ມື້ວັນສຸກ ວ່າເວົ້າໄປແລ້ວ. ບໍ່ຢາກໃຫ້ເມື່ອຍ ເບົາລີກັບບໍ່ຍາກຊິເມືອມື້ວັນຈັນ ພີ່ນ້ອງເອີຍ. ປະມານວັນຈັນ. ເພິ່ນວ່າຊິເມືອມື້ນັ້ນ ເພາະວ່າມີບຸນບາດເນາະ. ແມ່ນ ບຸນບັ້ງໄຟ ປີໜຶ່ງມີຄັ້ງໜຶ່ງ. ບໍ່ໄດ້ ຫຼາຍຄັ້ງ 2-3 ປີ ແລ້ວແຕ່ເພິ່ນຊິເຮັດເທື່ອໜຶ່ງ. ຄືວ່າປີໜຶ່ງຫຼາຍຄັ້ງ.